ກັນວ່າທາງອ້າຍນ້ອງຄຳຫຼ້າເນາະ ອັນນີ້ກໍຂອບມົກຂອບໃຈແມ່ຄຳແສນເດີ ແມ່ຄຳແສນ ຈັນທະບັນດິດເນາະ ຢູ່ປະເທດອອສເຕຣເລຍ ເພິ່ນກໍໄດ້ໃຫ້ບ່າວນົກເປັນສະພານບຸນ ແລ້ວກໍເປັນຜູ້ຫຼັກຜູ້ໃຫຍ່ຂອງບ່າວນົກ ທີ່ເພິ່ນເຫັນຄວາມທຸກຍາກຂອງນ້ອງເພິ່ນ ແລ້ວກໍເຫັນຄຸນງາມຄວາມດີຂອງແມ່ເພິ່ນ ທີ່ຍື່ນມືຊ່ອຍນ້ອງຄຳຫຼ້າຕັ້ງແຕ່ທຳອິດນັ້ນແຫຼະພີ່ນ້ອງ ຈົນຮອດປັດຈຸບັນເນາະ. ອ້າວ ຂອບມົກຂອບໃຈ ຢູ່ດີມີແຮງເດີແມ່ເດີ ເນາະ. ເອົ້າ ມື້ນີ້ຊິພຽງເທົ່ານີ້ກ່ອນແມ່. ຂອບມົກຂອບໃຈເບິດທຸກຜູ້ທຸກຄົນເດີ. ຂອບມົກຂອບໃຈແມ່ເພິ່ນອີກເທື່ອໜຶ່ງ ແມ່ຄຳແສນ ແມ່ຄຳແສນ ທີ່ເພິ່ນ ພາແມ່ເວົ້າລູກເຈົ້າ ໂດຍ ຂອບມົກຂອບໃຈແມ່ຄຳແສນ ແມ່ຄຳແສນ ຢູ່ດີມີແຮງ ເຈັບຢ່າໄດ້ ເຈັບຢ່າໄດ້ ໄຂ້ຢ່າມີ ໄຂ້ຢ່າມີ ສຸຂະພາບແຂງແຮງ ສຸຂະພາບແຂງແຮງ ບຸນຮັກສາ ບຸນຮັກສາ ເທວະດາຄຸ້ມຄອງ ເທວະດາຄຸ້ມຄອງ ສາທຸ. ໂອ້ຍ ສຸດຍອດແຫຼະພີ່ນ້ອງ. ວັນນັ້ນກໍຊິໄດ້ເດີນທາງກັບກ່ອນເດີບາດນີ້ ຄືຊິບໍ່ໄດ້ຢູ່. ສະບາຍດີພໍ່ແມ່ພີ່ນ້ອງເບິດສຸຂູສຸຄົນ ສະຫວັດດີ ແລະ ສະບາຍດີພໍ່ແມ່ພີ່ນ້ອງທີ່ຢູ່ຝັ່ງໄທເບິດສຸຂູສຸຄົນເດີພໍ່ແມ່ພີ່ນ້ອງ. ມື້ນີ້ບ່າວນົງກໍມາຫາພໍ່ໝ້າຍລູກຕິດພໍ່ແມ່ພີ່ນ້ອງ. ເປັນຈັ່ງໃດກໍຝາກເປັນກຳລັງໃຈໃຫ້ເດີ ຄົນລະໄລ້ ຄົນລະແຊ ຄົນລະຕິດຕາມ ແລະ ຢ່າຂ້າມໂຄສະນາ. ຫຼັງຈາກທີ່ບ່າວນົງກໍໄປຫາອັນເດັກນ້ອຍເຈັດຄົນ ຫຼື ຫ້າຄົນນັ້ນແຫຼະເນາະ ເດັກນ້ອຍຫ້າຄົນທີ່ວ່າຢູ່ບ້ານໃກ້ໆກັນນີ້ແຫຼະ ໃຫ້ພີ່ນ້ອງ ບ່າວນົງກໍໄດ້ໄປໃຫ້ກຳລັງໃຈເພິ່ນ ເຊິ່ງແມ່ເພິ່ນກໍບໍ່ຢູ່. ຫຼັງຈາກນັ້ນບ່າວນົງກໍໄດ້ມາຫາພໍ່ໝ້າຍເນາະ. ມື້ນີ້ກະ ກ່ອນອື່ນກະຂອບມົກຂອບໃຈ ຂອບພະຄຸນແມ່ຄຳແສນ ຈັນທະບັນດິດ ຜູ້ເປັນສະພານຫຼັກຂອງຊ່ອງບ່າວນົງ ພໍ່ແມ່ພີ່ນ້ອງ ທີ່ເພິ່ນໄດ້ໃຫ້ບ່າວນົງມາຊ່ອຍເຫຼືອເລັກໆນ້ອຍໆ ພໍ່ແມ່ພີ່ນ້ອງ ຕາມກຳລັງ ຕາມເຫື່ອຕາມແຮງຂອງເພິ່ນເນາະ ຕາມກຳລັງສັດທາຂອງເພິ່ນ ເພິ່ນຢາກໃຫ້ບ່າວນົງຍື່ນໄມ້ຍື່ນມືຊ່ອຍເນາະ ພໍ່ແມ່ພີ່ນ້ອງ. ບ່າວນົງກໍເລີຍວ່າຊິໃຫ້ທັງນ້ອງເພິ່ນແດ່ ແລ້ວກໍຊິໃຫ້ທັງປ້າປະເສີດແດ່ ທີ່ເພິ່ນເຄີຍໃຫ້ທີ່ຢູ່ທີ່ອາໄສຂອງພໍ່ໝ້າຍນັ້ນເນາະ ທີ່ເພິ່ນເຄີຍໃຫ້ຢູ່ໃຫ້ອາໄສ ເພິ່ນອາດຈະເປັນຜູ້ມີພະຄຸນຕໍ່ອ້າຍຄຳຫຼ້ານັ້ນແຫຼະ ໃຫ້ພີ່ນ້ອງເຮົາກໍບໍ່ຄວນລືມບຸນຄຸນເພິ່ນ ທີ່ເພິ່ນໃຫ້ທີ່ພັກທີ່ນອນ ທີ່ພິງທີ່ພາອາໄສ ໃຫ້ພີ່ນ້ອງ. ມື້ນີ້ກໍເລີຍມາເປັນສະພານບຸນໃຫ້ເພິ່ນອີກຄັ້ງໜຶ່ງ ໃຫ້ພີ່ນ້ອງ ອີກເທື່ອໜຶ່ງເນາະ. ເປັນຈັ່ງໃດ ດຽວໄປຕິດຕາມເຫດການເລື່ອງລາວ ໄປສຳພາດດິນດອນຕອນຫຍ້າ ເພິ່ນເປັນຈັ່ງໃດ ລຽບຮ້ອຍແລ້ວບໍ່ ແລ້ວກະມີຫຍັງຄືບໜ້າບໍ່ ໃຫ້ພີ່ນ້ອງ ດຽວເຮົາໄປຖາມເພິ່ນ ໃຫ້ພີ່ນ້ອງ. ແຕ່ມື້ນີ້ມາໂຊກດີພໍ້ກັບບ່າວແສນ ບ່າວສາລີ ໃຫ້ພີ່ນ້ອງ ເອື້ອຍບຸນມາ ແລ້ວກະບ່າວຈິດ ໃຫ້ພີ່ນ້ອງເນາະ. ທີມງານເພິ່ນກໍໄດ້ມາກ່ອນແລ້ວ ບ່າວນົງກໍມາຊ້າກວ່າໝູ່ ໃຫ້ພີ່ນ້ອງ ກໍເພາະວ່າມັນເສັ້ນທາງໄກ ທາງບ່າວນົງກໍໄປທາງພຸ້ນແດ່ ໄປຫານ້ອງໆເພິ່ນແດ່. ໄປ ໄປພີ່ນ້ອງ ດຽວໄປຖາມຂ່າວຄາວເພິ່ນ ແລະ ໄປໃຫ້ກຳລັງໃຈເພິ່ນ. ອາດຈະມີແຄ່ຄລິບດຽວເດີ ພໍ່ແມ່ພີ່ນ້ອງ ມື້ນີ້ຂອງເຮືອນພໍ່ໝ້າຍເນາະ. ມື້ອື່ນມື້ຮືກະຈັ່ງວ່າກັນໃໝ່ ພໍ່ແມ່ພີ່ນ້ອງ. ມື້ນີ້ອາດຈະມີຄລິບດຽວກ່ອນ ຝາກເປັນກຳລັງໃຈໃຫ້ແດ່ເດີ ພໍ່ແມ່ພີ່ນ້ອງ. ໄປ. ພໍ່ແມ່ພີ່ນ້ອງ ພຸ້ນທາງໜ້າກໍຄືບ່າວສາລີເດີ ພໍ່ແມ່ພີ່ນ້ອງ. ເພິ່ນມາແຕ່ໃຕ້ແລ້ວ ເຫັນເພິ່ນໄປສົ່ງສາມີ ໄປສົ່ງພັນລະຍາເນາະ ລົງໃຕ້ ພໍ່ແມ່ພີ່ນ້ອງ. ໂອ້ຍ ເພິ່ນຂັບລົດມາຖືວ່າໄກເດ້ ພໍ່ແມ່ພີ່ນ້ອງ. ໂຕ ຄັກແທ້ວ່າ ມີໝ່ອງຢູ່ໝ່ອງນອນໄດ້ຕົວະນີ້. ສະບາຍດີ ສະບາຍດີ ບ່າວສາລີ. ເດີນທາງມາແຕ່ໄກເນາະ. ໂດຍ ໄກ ໄກກວ່າໝູ່. ໂດຍ ສະບາຍດີ. ມາແຕ່ເຊົ້າພຸ້ນບໍ່? ຫາກໍມາຮອດນີ້. ໂອ້ ຫາກໍມາຮອດໂມງໜຶ່ງນີ້ນະ. ຈັກວ່າແມ່ນແລ້ວ ເຫັນລົດສະລໍສະລໍ. ຂີ່ເອົາຂີ່ໄກບໍ່ ຮ້ານຕັດຜົມນີ້ແປະເນາະ. ແມ່ນແຫຼະ ຄຸ້ນໆ ຄືວ່າໜຸ່ມແທ້ນະ. ເຮົາກໍສະລໍຢູ່ ແນມກັບຫຼັງ ຄືຊິແມ່ນແຫຼະ. ແຕ່ບໍ່ຈື່ທະບຽນລົດເພິ່ນ. ແຕ່ວ່າເຮົາຊິບີບແກໃຫ້ມັນກຶ່ງໆຢູ່ນະ ກຶ່ງໆຢູ່ນະວ່າ ດຽວຊິວ່າຜູ້ໃດເນາະ ດຽວບີບແກຜິດຊີວິດປ່ຽນ. ແຕ່ວ່າກໍຄຸ້ນຢູ່ນັ້ນເລີຍ. ໂອ້ ຈັດຊຸດໃຫຍ່ມາໃຫ້ເພິ່ນເລີຍເນາະ. ແສງສະຫວ່າງ ຄັກໆໆໆເລີຍບາດນີ້ ຕິດຕັ້ງເລີຍ. ໂອ້ ກິນຫຍັງລະ? ເອົາ ເທົ່າໃດທາງບ່າວນົງສຳພາດຖາມໄຖ່ເພິ່ນເດີ. ໂດຍ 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 ກ່ອນເນາະ. ໂດຍ ສະບາຍດີເດີພີ່ນ້ອງເອີຍເນາະ. ມື້ນີ້ຢູ່ເບິດມື້ບໍ່? ເບິດມື້ນຳກັນມື້ນີ້. ເບິດມື້ນຳກັນພີ່ນ້ອງເອີຍເນາະ. ໂດຍ ໂດຍ ກິນກ່ອນ ໄປລອງເບິ່ງເພິ່ນນອນກ່ອນພີ່ນ້ອງເອີຍ. ໂດຍ ປາດໂທ້ ໄປພີ່ນ້ອງ ເບົາຕິດຕັ້ງໂຊລາເຊວໄວ້ພີ່ນ້ອງເອີຍ. ພໍດີເພິ່ນກະຄືຊິໄດ້ຂອງໃໝ່ແຫຼະ ຕາມເບິ່ງໃຫ້ພີ່ນ້ອງ. ສະບາຍດີເດີ ສະບາຍດີແຕ່ໄກ. ເຮົາກໍຊິມາຮອດເດ້ນີ້. ເອີ ກໍມາຮອດເນາະ. ໂດຍ. ນ້ຳເພິ່ນໄດ້ຫ້ຳນີ້ ນ້ຳຈະບໍ່ ແມ່ນບໍ່? ກິນບໍ່ນ້ຳ? ໃຫ້ເດີບໍ່? ໃຫ້ເດີ ຮູ້ຈັກບໍ່? ຮູ້ຈັກໃຫ້ເດີ ເບິ່ງຊິຍິນໃຫ້ນີ້ ໃຫ້ເດີ ກິນນ້ຳບໍ່? ຈະໂດຍເດ້ ກິນເຂົ້າ. ນອນຈັກຄືນແລ້ວນີ້? ຫາກໍເຮັດວານນີ້. ໂອ້ ຄືນແລກແຮງມັນ ຝັນດີບໍ່? ມັນໄປຝັນນະ. ເອີ ນອນອີ່ມ ນອນແຊບຫຼາຍເນາະ. ໂດຍ. ນອນແຊບຫຼາຍ ບໍ່ໄດ້ຝັນ ເຄິ່ງຫຼັບເຄິ່ງຕື່ນນີ້ຊິຝັນດີຢູ່. ໂອ້ ຕິດຕັ້ງ ສ່ອງເຂົ້າມາເລີຍ. ນີ້ ຂະໜາດກາງເວັນເພິ່ນກໍຍັງແຈ້ງແລ້ວເດ້ນີ້ເນາະ. ສະບາຍດີບ່າວແສນ ເພິ່ນເນາະ. ສະບາຍດີເດີ. ບ່າວນົງ ປາດໂທ້ ເພາະວ່າພາຍຸເຂົ້າ ລົມພັດມາພີ້ເລີຍອັນນີ້ເນາະ. ມາຕາມລົມ. ໂອ້ໂຕ ສົມກັບຝົນວານນີ້ແຫຼະ ວິວເນາະ ເພິ່ນມາຮອດນີ້. ແມ່ນ. ໄກເຕີບໄດ໋ພີ່ນ້ອງ ປະມານ 100 ປາຍພຸ້ນບໍ່? ປານນັ້ນແຫຼະ ເນາະ. 100 ກວ່າ 108 ບໍ່ຈັກ ໄປກັບ ມາກັບໃຜນະ? ຜູ້ດຽວ. ມາຄົນດຽວເລີຍ. ໂດຍ. ເອີ ໂຕ ມາຕາມໃຈສັ່ງມາ. ສັ່ງມາ. ທັງພາຍຸມາວານນີ້ແຫຼະ ເອົາວ່າ. ໂອ້ ເພິ່ນໄດ້ໄຟໃໝ່ບໍ່? ໂດຍ ໂຊລາເຊວໃໝ່. ໄປ ໄປ. ບ່າວສາລີບໍ່? ເອົາ ບ່າວສາລີ. ໂດຍ ໂດຍ ໂດຍ. ມື້ແລງບໍ່ຕ້ອງຢ້ານຜີແລ້ວເຈົ້າ. ກິນໄວ້ຊັ້ນເລີຍ. ດຽວຖາມໄຖ່ທາງນ້ອງເພິ່ນເດີ. ໂດຍ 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 ໂດຍ. ເອົາ ໄປພີ່ນ້ອງເອີຍ ກໍຊິມານັ່ງຫຼິ້ນນັ່ງໃຫ້ກຳລັງໃຈບ່າວຄຳຫຼ້າເນາະ. ຕ້ອງວ່າບ່າວຄຳຫຼ້າ ເພິ່ນຍັງເປັນໂສດເດ້. ເພິ່ນຈະໄດ້ໃຊ້ຣີໂມດບໍ່ບັດນີ້? ໄຟໂຊລາເຊວ 80 ວັດ ໄປພີ່ນ້ອງ ພໍດີແຫຼະ ສະຫຼຸມສະລູ ສາກໄວ້ຍາມກາງເວັນເນາະ ກາງຄືນກໍເອົາແຕ່ຫຼອດມັນເຂົ້າໄປທາງໃນກໍໄດ້. ເອີ ຄັນຊັ້ນເຈົ້າກໍອັນນັ້ນກໍໃສ່ຫຼັກໝ່ອງນີ້ເລີຍ ແລ້ວກໍຕິດຕັ້ງໃກ້ໆ ເອົາແຜງໂຊລາຕິດໃສ່ເລີຍ ຫຼັກໃຫຍ່ໆ ສູງໆ ໄປພີ່ນ້ອງ. ເອີ ນອນຄືນນີ້ ໂອ້ ຍັງບໍ່ທັນປູບໍ່ທີ່ນອນໃໝ່? ຍັງ. ຢາກນອນແຂງໆ ກ່ອນເນາະ. ໂດຍ. ເຄີຍນອນແບບແຂງໆເດ້ ບາງຄົນກໍຍັງບໍ່ຖະໜັດ ເພິ່ນອາດຈະຢ້ານມ້ຽນມັດຍາກເນາະ. ບັກຫຳນ້ອຍຍ່ຽວໃສ່ນີ້ກໍແລ້ວເລີຍແລ້ວ. ຮະ ເປັນຈັ່ງໃດ? ດັບບໍ່ໄດ້. ໃສ ນີ້ເດ້ ຕົວນີ້ບໍ່ແມ່ນ ຕົວນີ້ມັນອໍໂຕ້ ອໍໂຕ້ແບບວ່າ ຈັ່ງໃດລະ ອໍໂຕ້ນັ້ນແຫຼະ. ຍາມມັນມືດ ປຶບ ມັນຊິແຈ້ງເອງ ຍາມມັນແຈ້ງມາ ມັນກໍດັບເອງ ອໍໂຕ້. ທີນີ້ເຮົາຊິເປີດຢູ່ໃນກັນນີ້ ເປີດ ປິດ ອັນນີ້ເດ້ ຕົວນີ້ຫັ້ນຕັ້ງ 3 ຊົ່ວໂມງ 6 ໂມງຫາ 9 ໂມງກໍມອດແລ້ວນີ້. ສົມມຸດວ່າເຮົາເປີດປຶບ ຍາມມື້ແລງເນາະ ເຮົາກໍຕັ້ງ 3 ຊົ່ວໂມງ 6 ໂມງຫາ 9 ໂມງກໍມອດເອງ ມັນມອດເອງ ມອດເອງເລີຍ. ອັນນີ້ 5 ຊົ່ວໂມງກໍປະມານທ່ຽງຄືນ ອັນນີ້ກໍປະມານຮອດບ່າຍ 2 ມັນບໍ່ຮອດດອກບ່າຍ 2 ມັນໜ້ອຍ ກໍປະມານຮອດ 5 ຊົ່ວໂມງນີ້ໄດ້ຢູ່. ຮອດ 5 ຊົ່ວໂມງກໍສະຫຼຸມສະລູແລ້ວ. ໂອ້ຍ ເຈົ້າກໍນອນແຕ່ເວັນເນາະ. ໂດຍ ນອນແຕ່ເວັນກໍ 3 ຊົ່ວໂມງກໍເຫຼືອກິນແລ້ວ. ນີ້ຕັ້ງ 3 ຊົ່ວໂມງໃຫ້. ຕົວນີ້ອໍໂຕ້ ອໍໂຕ້ກາງເວັນມັນຄືຮຸ່ງເນາະ ຫຼືມັນມືດສ່ຳນີ້ບໍ່? ເອົ້າ ພໍ່ແມ່ພີ່ນ້ອງ ມັນຄືຮຸ່ງ ທັງໆທີ່ອໍໂຕ້ປົກກະຕິກາງເວັນນີ້ມັນຊິດັບ ມັນອໍໂຕ້ເດ້ ນີ້ມັນອໍໂຕ້ໄພລັອດ. ເນາະ ເອົາມອດເອງກໍໄດ້ ເຕັມເລີຍເດ້ແບັດ ແບັດມັນຄືບໍ່ຂຶ້ນເນາະ. ໂດຍ ປົກກະຕິມັນຂຶ້ນໄດ້ ເຮົາສາກນີ້ມັນຊິແມັບ ແມັບ ແມັບ. ຫຼືຍັງບໍ່ເຂົ້າຄັກບໍ່ ຫຼືມັນເຕັມຄັກຫຼືບໍ່ເດ້? ໂອ້ ມັນເປັນນຳດາວ. ແມ່ນແຫຼະ ມັນເປັນນຳອັນນີ້ແຫຼະ ອັນເນີ້ຍເດ້. ໂອ້ ນີ້ຄັນມັນສາກແລ້ວມັນເປັນຈັ່ງຊີ້ ມີໄຟແມັບໆ. ເອົາ ໄດ້ແລ້ວ ເປັນນຳສາຍນີ້ເນາະ ມັນເຊື່ອມ. ໄດ້ແລ້ວ ພໍ່ແມ່ພີ່ນ້ອງ ນີ້ ເອົານີ້ ກາງເວັນແລ້ວມັນຊິມອດເລີຍນີ້. ເຫັນບໍ່ ຄັນເຮົາກົດແລ້ວມັນບໍ່ເປີດ ມັນກາງເວັນຢູ່ເດ້. ຕົວໃດເປີດ ຕົວໃດປິດ? ຕົວນີ້ເປີດ ຕົວນີ້ປິດ. ໂອເຄ ເອົາ ໄປພີ່ນ້ອງ. ເຫັນຫັກເດ້ ຫັກເດ້ລົດໃໝ່. ປ້າ ໄດ້ຮອດລົດຈົກ ລົດຂົນດິນບາດນີ້ ມີແຕ່ຄັນໃຫຍ່ໆເລີຍພີ່ນ້ອງ. ມີຂົນພ້ອມ ມີລົດຂົນພ້ອມ ຂົນແຮ່ບໍ່? ແຕກ. ລົງຈົກ ຈົກດິນເບິ່ງນັ້ນ ຈົກບໍ່ໄດ້. ຕົວພີ່ນ້ອງ ອາກາດມື້ນີ້ຊິອົບໆ ເອົ້າໆ. ວານນີ້ຝົນຕົກບໍ່ທາງນີ້ ອ້າຍຄຳຫຼ້າ? ໂດຍ. ໂອ້ ຕົກຄືກັນເດີພີ່ນ້ອງ. ຕົກແຮງ ຕົກລິນໆຊື່ໆ ແຮງ. ໂອ້ ຕົກລິນຊື່ໆ ແຕ່ວານນະ ຕົກລິນຊື່ໆນະ ມື້ວານນີ້. ຕົກລິນຈັງ. ຕົກລິນ ຝົນລິນ ພີ່ນ້ອງ. ເພິ່ນນອນຄືນທຳອິດຄືນນີ້ ມື້ນີ້ເປັນມື້ທີສອງ ພີ່ນ້ອງ. ນອນຄັກຢູ່ບໍ່ ບ່ອນນີ້? ໂດຍ ຄັກກວ່າບ່ອນເກົ່າເດ້ເນາະ. ໂດຍ. ໂອ້ ໃສ່ຕຽງອັນດຽວເລີຍ. ໂອ້ ດີ ດີ ດີ. ໄຄກວ່າເກົ່າຢູ່ ພີ່ນ້ອງເອີຍ. ແຕ່ວ່າຢູ່ດົນກະມີຊຶມແດ່ໜ້ອຍໜຶ່ງແຫຼະ ຜ້ານີ້ມັນກະບາງທຳມະດາ ດົນໄປເຮົາກະຮອງເອົາສອງຊັ້ນ. ເປັນຈັ່ງໃດ ເລື່ອງດິນດອນຕອນຫຍ້າ? ຍັງບໍ່ຮູ້. ຍັງບໍ່ຮູ້ ໃຫ້ຊະນະ. ໂດຍ. ຈັ່ງໃດກໍໄດ້ດອກ ບໍ່ຍາກດອກ ຜູ້ຫຼັກຜູ້ໃຫຍ່ເພິ່ນອັນນີ້ແລ້ວ ອີກບໍ່ນານບໍ່ດົນ ໃຫ້ພີ່ນ້ອງ ລູກເພິ່ນໄປແລ້ວ ລູກເພິ່ນໄປຫຼິ້ນລົດແລ້ວ ເອົາລົດໄປໂຊແລ້ວ. ບ່າວບອດເພິ່ນມາບໍ່ມື້ນີ້? ມາ. ໂອ້ ເພິ່ນມາຢູ່ ເພິ່ນນະ. ເລື່ອງມື້ກ່ອນນີ້ກະໄປເບິ່ງດິນເພິ່ນ ຕັດແລ້ວບໍ່ຜົມ? ໂອ້ ຍັງເດີ. ຍັງໄປຕັດ. ຍັງບໍ່ມີເວລາໄປບໍ່? ໂດຍ. ໂອ້ ເຂົາເວົ້າອັນນັ້ນຍັງວ່າຈະເອົາຂອງເດີມາຢູ່. ຕັດຢູ່ພີ້ເລີຍ. ໂດຍ. ໃຜຊິຕັດໃຫ້? ຕັດໃຫ້. ໂອ້ ໂອ້ ລົງນາແລ້ວ ນ້າບ່າວບໍ່ນີ້? ຄົນ ຄົນໄກ. ເອີ ຄົນໄກຊື່ໆເນາະ. ເອີ ມາ ເຮັດແບບນັ້ນໄໝ? ມັນເພເດ້ຫຳ. ລົດເຮົາ. ລົດເຮົາເພກໍຢ່າມັນເນາະ. ຈົກດິນຕົວະ ບໍ່ໄດ້ຈົກອັນນັ້ນນີ້ ມາຈົກດິນໄວ້. ເມື່ອກ່ອນນີ້ເຫັນເພິ່ນລົງດຳນາ ລົງດຳນາ ແຕ່ວ່າໃກ້ຊິແລ້ວແລ້ວບໍ່ ຫຼືຍັງ? ຍັງ. ໂອ້ ດຳໄດ້ສີ່ຫ້າໄຮ່ນະ. ສີ່ຫ້າໄຮ່. ແຕ່ລະມື້ກໍໄດ້ໄປຢູ່ບໍ່? ບໍ່ເດ້ເນາະ. ຊ່ວງນີ້ບໍ່ໄດ້ໄປແລ້ວ ຊ່ວງນີ້ບໍ່ໄດ້ໄປປານໃດ. ຢູ່ກ່ອນ. ລົດໄວແລ້ວນີ້. ບໍ່ເດີນໄປຍັງໄປກໍໄດ້. ໃຫ້ພີ່ນ້ອງເອີຍ ບ່າວນ້ອງກໍຈະຖາມຄວາມຮູ້ສຶກ ກໍດີໃຈນຳເພິ່ນແຫຼະ. ໃກ້ຊິໄດ້ເຮືອນໄດ້ຊານ ໄດ້ດິນເນາະ ບໍ່ແມ່ນເຮືອນ. ວ່າຄັນໄດ້ດິນປຶບ ໄປນອນພຸ້ນເລີຍບໍ່ບັດນີ້? ແລ້ວແຕ່ເພິ່ນໄປ. ໂອ້ ເພິ່ນກໍໄປພຸ້ນ ຖ້າໄດ້ອັນນັ້ນກ່ອນ ຄົບກ່ອນ. ຖ້າໄດ້ຄົບກ່ອນ. ຄົບຫຍັງ ຄົບໄມ້ນີ້ບໍ່? ຢ້ານວ່າຄັນໄດ້ດິນປຶບໄປເລີຍແຫຼະ ໄປຢູ່ພຸ້ນ ຄັກຄືກັນເນາະ. ໂດຍ. ໄດ້ຂຶ້ນຊື່ແລ້ວກໍ ຊື່ຍັງທັນຂຶ້ນບໍ່? ເພິ່ນບອກຢູ່ບໍ່ວ່າຂຶ້ນໄດ້ຂຶ້ນງ່າຍ ເຮັດງ່າຍ? ມີບັດເຂົາເຈົ້າຢູ່. ໂອ້ ມີບັດເຈົ້າຢູ່. ໂດຍ. ໂອ້ ດີ ສຳມະໂນຄົວບໍ່? ບັດປະຈຳໂຕ ບັດເຂົ້າໄປຢູ່ ເພິ່ນວ່າໄດ້. ໂອ້ ຖືວ່າງ່າຍຢູ່ເດ້ເນາະ. ໂດຍ. ໄຄຢູ່ດອກ ພໍ່ແມ່ພີ່ນ້ອງ ມັນກໍຖືວ່າງ່າຍຢູ່ ອາດຊິບໍ່ດົນບໍ່ຊ້າຕິເນາະ. ຮູ້ບໍ່ ມື້ໃດເພິ່ນຊິມາ? ມາຍັງບໍ່ຄົບ. ໂອ້ ຍັງບໍ່ຄົບ ພໍ່ແມ່ພີ່ນ້ອງ. ໂຕ ເອົ້າ ປ້າເພິ່ນກະ ໂອ້ ດີອົກດີໃຈ ຈັກຊິເອີ້ນປ້າ ເອີ້ນປ້າບໍ່ ແມ່ເພິ່ນ ແມ່ເສີນ ປ້າເລີຍເນາະ. ປ້າເພິ່ນກໍບໍ່ໄດ້ວ່າຈັ່ງໃດ ເພິ່ນກໍດີອົກດີໃຈນຳ. ເຮືອນປ້າເພິ່ນກໍຍັງບໍ່ແລ້ວຄືກັນເນາະ. ເບິ່ງຫຳ ຢ່າຟ້າວ ຢ່າຟ້າວຫຼິ້ນ ພີ່ໆ ມາຍູ້ຫຼິ້ນພີ້ໄວ້ ເອີ ຍູ້ຫຼິ້ນໃນດິນ ເອີ ບໍ່ຢ້ານມັນເພບໍ່? ໄປຍູ້ຫຼິ້ນພຸ້ນ ນີ້ໆ ຍູ້ໃສ່ໄມ້ ນີ້ໆ ນີ້ໆ ເຮັດທາງໃຫ້ໄດ້ນີ້ ເອີ ເອີ ນັ້ນແຫຼະ ລົດໄຕຂົວ ເຫັນບໍ່? ຕ້ອງລໍໃຫ້ນ້ອງເພິ່ນຢູ່ກັນຊັ້ນ ບໍ່ຢູ່ໄດ້ເດັກນ້ອຍ. ພາກັນໄປທາງໃດເບິດ? ສະບາຍດີ. ພາກັນໄປທາງໃດເບິດ? ຈັ່ງວ່າ ໄດ້ລົດໃໝ່ບໍ່ນີ້? ໄດ້ລົດໃໝ່. ໂອ້ ສະບາຍດີລຸງນະແມ່. ໄດ້ລົດໃໝ່ແລ້ວລືມກັນບາດນີ້. ເອົາມາຊິເມືອໃຫ້ວິຕີ້ນີ້. ສະບາຍດີໄວ້. ສະບາຍດີກ່ອນ. ສະບາຍດີແມ່. ສະບາຍດີລຸງກ່ອນ. ໄປ. ສະບາຍດີ. ຈັກໜ້ອຍລຸງບໍ່ມາໄດ້ມື້ອື່ນນີ້. ສະບາຍດີແມ່. ໄປ. ດຽວໆ ດຽວໆ ສະບາຍດີລຸງກ່ອນ. ສະບາຍດີ. ນົບມືໄວ້ ເດີ ຈັກໜ້ອຍໄປຈົກດິນໃຫ້ລຸງເດີ. ເອີ ເດີ ຈົກດິນໃຫ້ລຸງເດີ. ລຸງເພິ່ນຊິຈ້າງຄັນລະລ້ານ. ເອີ ຄັກກໍດີນີ້. ອັນນັ້ນກໍແມ່ນບໍ່ ອັນນັ້ນກະຂີ່ເປັນໄດ້ໂຕນະ ຂີ່ເປັນໄດ້ບໍ່ໂຕນະ? ຮະ ໂດຍຊິດອກ ເວົ້າຢູ່ ເວົ້າກ່ອນ ໂດຍກ່ອນ ໂດຍ ນົບມືບາດນີ້. ບໍ່ໃຫ້ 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 ບໍ່ໃຫ້. ເອີ ເອີ ເພິ່ນໄປໃສຊະ ບ່າວຄຳດາ? ໄປ ຈັ່ງວ່າ ໄປລົງຄລິບບໍ່? ໂດຍ. ເອີ ຈັກວ່າໄປລົງຄລິບບໍ່ຈັກ. ຫາກະມາບໍ່? ຫາສັນຍານ ຫາກະມາ. ໂອ້ ເຂົ້າມາແຕ່ເຊົ້າແລ້ວ. ຂ້ອຍເຫັນເຈົ້າຢູ່ນາຂົວມື້ເຊົ້ານີ້ ເຂົາວ່າເຈົ້າຄືນານມາແທ້. ບໍ່ ເອົາບີບແກະໃສ່ເດ້ເນາະ. ມາຫຍັງນະ? ນາຫົວຂົວ. ເຮືອນຫຼັງໃໝ່ຊິບໍ່ມີບ່ອນ. ເຈົ້າໄປແວະໃສ? ມັນ ນັ້ນແຫຼະ. ຈະແວະໃສ? ໂອ້ ອັນເຮືອນເດັກນ້ອຍ. ຫ້າຄົນບໍ່? ຫ້າຄົນ. ເດີ ເວົ້າຢູ່ຊິໄປ ພຸ້ນນະເບິ່ງນີ້ ຄ່ອຍໆຖາມເຂົາເຈົ້າ ຖາມໄປຖາມມາ ເພື່ອຊິເຫັນເຮືອນ. ຄືບໍ່ຖາມບ່າວວຽງນີ້? ບໍ່ ອັນບ່າວແສນເພິ່ນປັກໝຸດໃຫ້ຢູ່. ມັນຫາຄົນຖາມບໍ່ເຫັນ ແຖວເຮືອນກໍບໍ່ມີຮອດຄົນ. ກໍໄດ້ລົດໝອກລົດໄມ້ອັນນີ້ເນາະ. ພ້ອມບໍລິການໄດ້ເພິ່ນນະ. ໃສ່ແມ່ເກີບນະ ເກີບປົດໆ ບັດນີ້ ໃສ່ແມ່ ຫຶ ໃສ່ຂີ້ດິນເຂົ້າຕີນນະຮະ. ບໍ່ຖະໜັດພຸ້ນແຫຼະ. ຄົນຫຍັງບາດນີ້. ໄດ້ລົດ ໄປ ໄປ ບັດນີ້ ໄປ. ເຮັດ ເຮີ້ຍ ເຮັດ ເຮີ້ຍ ເຮີ້ຍ ບໍ່ເປັນ. ຍັງບໍ່ເລີ່ມເດ້ ຍັງບໍ່ເຄີຍເດ້ ຍັງບໍ່ເຄີຍ. ເອົາ ພີ່ນ້ອງເນາະ. ຍັງບໍ່ເຄີຍຖີບ. ຂອງຢູ່ຂອງກິນເນາະ ຍັງບໍ່ໄດ້ກິນ ຍັງບໍ່ໄດ້ກິນເຂົ້າທ່ຽງໄງນີ້. ບໍ່? ເອົາ ພີ່ນ້ອງ ນີ້ປະມານນີ້ແຫຼະ. ແຕ່ວ່າພີ່ນ້ອງເອີຍ ເອົາ ກະມື້ນີ້ບໍ່ໄດ້ມີຫຍັງຫຼາຍ ອ້າຍຄຳຫຼ້າເອີຍ. ຈັ່ງໃດກະດີອົກດີໃຈນຳ ທີ່ໃກ້ຊິໄດ້ດິນດອນຕອນຫຍ້າຂອງເພິ່ນ ເພິ່ນກະຊິໄດ້ໝ່ອງພັກໝ່ອງອາໄສທີ່ແໜ້ນໜາຖາວອນຂຶ້ນຫຼາຍກວ່າເກົ່າ. ປ້າເພິ່ນກະເບິ່ງຫຼານຢູ່ ຢູ່ເທິງເຮືອນໄປພີ່ນ້ອງ. ບໍ່ນ້ອງກະມອບກຳລັງໃຈໃຫ້ເພິ່ນຄືເກົ່າແຫຼະພີ່ນ້ອງ. ຫຼັງຈາກທີ່ເມື່ອວານນີ້ກໍບໍ່ໄດ້ມາ ເພາະວ່າເຮົາກໍຕິດພາລະກິດແດ່ເນາະ ນີ້ກໍເລີຍມາຫາເພິ່ນ. ມາເທື່ອນີ້ກໍຖືວ່າເພິ່ນໄດ້ຢູ່ໝ່ອງໃໝ່ດີກວ່າເກົ່າ ດີກວ່າບ່ອນນັ້ນນີ້ເນາະ. ໂດຍ. ບ່ອນນັ້ນກໍຖືວ່າແບບຝົນຕົກມາກໍຮົ່ວ ຝົນຕົກລົມມາກໍຮົ່ວ. ມື້ນັ້ນຄືວ່າໄດ້ນອນກອດລູກ. ຝົນແຮງບໍ່ມື້ນັ້ນ? ແຮງຢູ່. ໂອ້ ຖືວ່າແຮງຢູ່ ພໍ່ແມ່ພີ່ນ້ອງ ມື້ນັ້ນແຮງຈົນວ່ານອນກອດລູກນ້ອຍພຸ້ນແຫຼະ. ໄປພີ່ນ້ອງ ບ່າວນ້ອງກະຈັກຊິຖາມອີ່ຫຍັງເອີຍ ພີ່ນ້ອງເອີຍ. ຄວາມຮູ້ສຶກເພິ່ນກະດີອົກດີໃຈຢ່າງດຽວນັ້ນແຫຼະ. ຮະ? ໃຜ? ບັກຫຼ້ານີ້ມັນກໍຮູ້ຢູ່ບໍ່ວ່າແມ່ບໍ່ຢູ່ນີ້? ບໍ່ຮູ້ວ່າ. ລາວກໍຄືຊິແບບເດັກນ້ອຍເນາະ ບໍ່ຮູ້ວ່າແມ່ຢູ່ຫຼືບໍ່ຢູ່. ໃຄແຕ່ວ່າພໍ່ດູແລເປັນ ພໍ່ເພິ່ນກໍຖືວ່າເປັນທັງພໍ່ເປັນທັງແມ່ ໃນຮ່າງດຽວກັນ ເພິ່ນກໍເລີຍແບບ ເດັກນ້ອຍກໍເລີຍຢູ່ໄດ້. ແຕ່ວ່າມັນກະຄືເດັກນ້ອຍເນາະ ມັນກະມີດື້ແດ່ເນາະ. ໂດຍ. ບໍ່ໃຫ້ດື້ກະເປັນໄປຍາກ ໃຫ້ເພິ່ນນະ ເປັນເດັກນ້ອຍທຳມະດາ ຄ່ອຍບອກຄ່ອຍສອນເນາະ. ບັດໃຫຍ່ຂຶ້ນມາພຸ້ນແລ້ວ ຄັນວາສະໜາເຈົ້າຫຼາຍກໍພຸ້ນແລ້ວ ເຮືອນພຸ້ນແຫຼະ. ວາສະໜາມີ ບຸນມີ ບາລະມີສົ່ງໃຫ້ເພິ່ນນະ ບໍ່ແນ່ບໍ່ນອນ. ນະ ໄປພີ່ນ້ອງ ບ່າວນົງກໍຊິບໍ່ໄດ້ວ່າຫຍັງຫຼາຍ. ພໍດີແມ່ເພິ່ນກໍຢາກໃຫ້ບ່າວນົງມາເປັນສະພານບຸນໃຫ້ເພິ່ນ ໄປພີ່ນ້ອງ ເປັນສະພານບຸນໃຫ້ ໃຫ້ກຳລັງໃຈເພິ່ນ. ມື້ກ່ອນນີ້ບ່າວນົງກໍໄດ້ມາ ແລ້ວບັດນີ້ເພິ່ນກໍໃຫ້ມອບໃຫ້ອີກ ເປັນກຳລັງໃຈເລັກໆນ້ອຍໆ ໃຫ້ພີ່ນ້ອງ. ເມື່ອກີ້ບ່າວນົງກໍໄປພຸ້ນ ເຮືອນເດັກນ້ອຍສີ່ຫ້າຄົນ ທາງພຸ້ນກັນ ຕາດີຕົນເພິ່ນ. ນີ້ກະເປົາ ກະເປົາງາມແທ້ເດເນາະ. ໂດຍ. ອຸລິຊື້ໃຫ້ວ່ານ. ໂອ້ ກະເປົາງາມ ພໍດີເລີຍຮັບຂວັນຖົງໃຫ້ພີ່ນ້ອງ. ຢາກໃຫ້ແມ່ເພິ່ນນຳ ຢາກໃຫ້ປ້າເພິ່ນນຳ. ໂດຍ. ໃຫ້ປ້າເພິ່ນລົງມາພີ້ໄດ້ບໍ່? ລົງມາພີ້ກໍໄດ້. ເອີ້ນເພິ່ນແດ່ ແມ່ ບອກມາແດ່ ຮັບປະ ນາເສີດນະ ຕາເສີດ ບອກລາວມາແດ່ ລົງພີ້ເຈົ້າ. ພໍດີບ່າວນົງຊິໃຫ້ປ້າເສີດນຳ ເພາະວ່າເພິ່ນກໍຖືວ່າເປັນຜູ້ມີພະຄຸນຕໍ່ນ້ອງ. ຖືວ່າຈັ່ງໃດກໍມີພະຄຸນຕໍ່ເຈົ້າເນາະ. ໂດຍ. ຖ້າບໍ່ມີເພິ່ນ ຄູ່ມື້ນີ້ກະຄືຊິບໍ່ມີນ້ອງແຫຼະພໍ່ແມ່ພີ່ນ້ອງ. ຖ້າບໍ່ມີບ່ອນຢູ່ບ່ອນເຊົາຂອງປ້າເພິ່ນ ນ້ອງກໍຄືຊິບໍ່ໄດ້ ຄືຊິບໍ່ໄດ້. ເອົ້າ ແມ່ນັ່ງນີ້ເລີຍແມ່. ໄປພີ່ນ້ອງ ບ່າວນົງກະຊິມອບກຳລັງໃຈໃຫ້ປ້າເສີດ ປ້າເສີດ ຂໍອະນຸຍາດນັ່ງຂັດສະມາດເດີ. ແຈ້ງປ້າເສີດ 200,000 ໃຫ້ພີ່ນ້ອງ. ນີ້ເດີປ້າເສີດເດີ. ແລ້ວກໍນ້ອງອ້າຍ ນ້ອງຄຳຫຼ້າເນາະ. ອັນນີ້ກໍຂອບອົກຂອບໃຈແມ່ຄຳແສນເດີ ແມ່ຄຳແສນ ຈັນທະບັນດິດເນາະ ຢູ່ປະເທດອອສເຕຣເລຍ. ເພິ່ນກໍໄດ້ໃຫ້ບ່າວນົງເປັນສະພານບຸນ ແລ້ວກໍເປັນຜູ້ຫຼັກຜູ້ໃຫຍ່ຂອງບ່າວນົງ ທີ່ເພິ່ນເຫັນຄວາມທຸກຍາກຂອງນ້ອງເພິ່ນ ແລະ ເຫັນຄຸນງາມຄວາມດີຂອງແມ່ເພິ່ນ ທີ່ຍື່ນມືຊ່ອຍນ້ອງຄຳຫຼ້າຕັ້ງແຕ່ທຳອິດນັ້ນແຫຼະພີ່ນ້ອງ ຈົນຮອດປັດຈຸບັນເນາະ. ຂອບອົກຂອບໃຈ ຢູ່ດີມີແຮງເດີແມ່ເດີ. ເຈົ້າກໍຢູ່ດີມີແຮງລູກເອີຍ. ໂດຍ ພໍດີເລີຍ ຖົງໃໝ່ໃສ່ເງິນ ໃສ່ເງິນໃໝ່ໆ ເປັນຂວັນຖົງເງິນແລ້ວ ເປັນຂວັນຖົງແລ້ວ. ໄປພີ່ນ້ອງ ວານນີ້ກໍຝົນຕົກດີບໍ່? ຕົກຢູ່ລູກ ໄດ້ດຳ ໄດ້ດຳນາເລີຍ. ຄັນບໍ່ຕົກກໍຍາກເລີຍເນາະ. ຍາກເຕີບແຫຼະ ແມ່ຍັງບໍ່ຈັກໄຮ່ເນາະ. ສ່ຳບໍ່ຈັກໄຮ່ແລ້ວ ບົດກ່ອນນະໄດ້ສີ່ ໂດຍ ສີ່ກໍຈົນວ່າຫາວ ດິນເຕັມ ດິນຈົນຫາວ ໃຫ້ແຕ່ມັນຕົກໃຫ້ເນາະ. ໂດຍ ເມື່ອເຮົາເມືອມື້ນັ້ນເດ້ ອອກຈາກທາງແດງນີ້ ປາດເອົາ ໂອ້ຍ ແລ່ນໄປຮອດ ຮອດພຸ້ນມິດພຸ້ນ ຕົກເລີຍ. ບໍ່ ໃກ້ຊິຮອດຊີໂນຈັ່ງເຊົາ. ແຕ່ປ້ຳນ້ຳມັນນີ້ແຮງລົມບາດນີ້ ເອົາແລ້ວ ລົດຂ້ອຍຈົນຊິລົ້ມ. ແມ່ວ່າ ໃສ່ກໍຄືນມື້ນັ້ນ ກາງຄືນໄດ້ລູກເອີຍ. ບໍ່ ພາດຽວເອົາໄຟຕັງນີ້ເລັກກວກ. ອັນເພິ່ນນີ້ນີ້ບໍ່? ຄືນນີ້ແຫຼະ ເອົານີ້ຂຶ້ນຫ້າຄົນ ພາດຽວເຂົ້າ. ບາດນີ້ພໍ່ໃນເຮືອນລາວຍິກໄວ້ ມັນ ຢ້ານລົມມັນຕີ. ລົມມັນຕີ ຜ້າໂຕກັ້ງນັ້ນມັນອຸ້ມໄປພຸ້ນ ໄປທາງໄຮ່ນາພຸ້ນ ມັນຂາດເລີຍ. ຂາດເລີຍ. ເຊືອກກໍຂາດ. ບາດນີ້ຄຳຫຼ້າວ່າ ບາດດຽວມັນກໍກອດລູກ ເຕັງກໍກອດຫຼານ. ມັນບໍ່ແມ່ນຄົນເນາະ ລົ້ມ ລົ້ມທຸກຄົນ. ອັນນີ້ສຽງງ່າຍຍ່າງ ຜູ້ມັນຕົກກົກບົກ ຜູ້ງ່າຍຍ່າງ. ອັນນີ້ກົກອັນບາກນີ້ກ້ອງເລີຍນະ. ມັນໜວດ ໜວດ. ບັດວານນີ້ຊ້ຳ ວານນີ້ມັນຕົກຫ້ອງຕົກງາມເລີຍ. ແມ່ນ. ຈະ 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 ເພາະວ່າ ມັນບໍ່ເຫິງ. ຄິດວ່າມື້ນັ້ນຖ້າບໍ່ເມືອ ຖ້າບໍ່ເມືອມັນ ໂອ້ ຈັກຊິໄປຊົນຢູ່ໃສ? ຊົນນຳແມ່. ຈັກຊິຊົນຢູ່ນີ້ແຫຼະ. ອອກໄປໜ້ອຍໜຶ່ງ ພີ່ນ້ອງ ປະມານ 10 ນາທີນະ ໂອ້ ມັນໃສ່ ລົມກໍແຮງ ແຮງ. ຊິແລ່ນເຂົ້າເຮືອນເຂົາເຈົ້າກໍວ່າບໍ່ກ້າເດີ ເຮົາກໍໄດ້. ໄດ້ລູກເອີຍ ແຖວນີ້ບໍ່ເປັນຫຍັງ. ບໍ່ ບໍ່ເປັນຫຍັງ ຄັນວ່າແຖວບ້ານເຂົາກໍບໍ່ເປັນຫຍັງ ຄະແນນເຂົ້າເພິ່ນບໍ່ວ່າຫຍັງ. ແຕ່ວ່າກໍເຫັນຢູ່ເດ້ ແຖວທາງ ເອົ້າ ຄືເຫັນລົດຈອດ ລົດຄືຫາຍເດ້. ແຕ່ເຮົາກໍບໍ່ກ້ານະ ເຮົາກໍເປັນຄົນເກງໃຈແດ່ ກໍເລີຍ ເຮົາກໍໃສ່ຊຸດອັນນັ້ນຢູ່ ກັນຝົນ ກໍເລີຍມັນປຽກ. ກັນຝົນຢູ່ ມັນໜັກລົມລົດນີ້ແຫຼະ. ແມ່ນ ສ້າງໄປເດີລູກ ຄຳຝົນລົມແຮງ. ຟ້າກໍຮ້ອງ ມັນສຽງດັງຕຸ້ມຕາມຕຸ້ມຕາມ ສຽງຟ້າແຕກ ຢ້ານຕົວນັ້ນແນ່ ໂທລະສັບກໍບໍ່ໄດ້ປິດເດ້. ບໍ່ປິດເດ້ ເປັນຈັ່ງໃດກໍເປັນນະ. ຊັ້ນແມ່ກໍວ່າແລ້ວ ຝົນຕົກນະ ຜ້າດຳອັນນີ້ ໂອ້ຍ ລູກເອີຍ ເຂົາເຈົ້າປິດແລ້ວບໍ່ ແມ່ຢ້ານກົກເຄັງນີ້ມັນຜ່າໄດ້ເລີຍ ເຂົາວ່ານະ. ນີ້ບໍ່? ບອກລູກນຳເດີ ລູກ ຜ້າດຳ ຫາກປີນີ້ກໍຜ່າ ປີນີ້ລູກເອີຍ ປີກາຍນີ້ກໍຜ່າ ປີຊືນນີ້ກໍຜ່າ. ມັນມີແມ່ ມັນມີແມ່ເນາະ. ຕົ້ນເຂັດຕົ້ນຢຳ. ແຕ່ປີນີ້ນະບໍ່ຜ່າ. ບາດນີ້ບ່າວວຽງກໍເວົ້າ ປ້າເຈົ້າຄືບໍ່ໃຫ້ຄົນຕັດ ຕັດແມ່ລູກ. ຄັນຕັດບໍ່? ຄັນມີຜູ້ເອົາໃຫ້ເອົາຊະລູກ. ແຕ່ລາວກໍຮູ້ວ່າບ່າວວຽງນີ້ແລ້ວ ຕົ້ນເຂັງເນາະ. ຄັນມີຜູ້ເອົາ ແມ່ບໍ່ຂາຍຈັກກີບ. ບໍ່ ຕັດໄປເລີຍ ເອົາໄປເລີຍ ເອົາໄປເລີຍ. ແຕ່ບໍ່ມີໃຜເອົາ. ໃຫ້ຟຣີກໍບໍ່ມີໃຜເອົາ. ໃຫ້ຟຣີບໍ່ມີໃຜເອົາ. ເຂົາເຈົ້າວ່າມັນແຂງ ເບິດໂສ້ສອງອັນ ເຂົາວ່າຈະຊິຂາຍ. ເຂົາວ່າຊິໄດ້ ແມ່ກໍບໍ່ເຄີຍຕັດເນາະ ເຂົາບໍ່ເຄີຍຕັດ. ແຂງຢູ່ແລ້ວ ແຂງຢູ່ແລ້ວເນາະ. ກົກໃຫຍ່ປານນີ້ແຮງແຂງ. ເຮົາກໍຄິດຢ້ານຢູ່ແຫຼະ ໂອ້ ແຖວນີ້ມີແຕ່ຕົ້ນໄມ້ສູງໆ ອັນຕະລາຍຢູ່ເດີ ຝົນຕົກຟ້າຮ້ອງ ມັນບໍ່ລົງໝ່ອງໃດກໍຕ້ອງໝ່ອງໜຶ່ງແຫຼະ. ນີ້ນະລູກເອີຍ ປີແມ່ໄປເຮັດນາ ປີແມ່ໄປເຮັດນາ ເຂົາເຈົ້າຢູ່ທາງປ່າຊ້າເນາະ ທາງປ່ານ້ອງ. ບາດນີ້ແຫຼະ ສອງໜ່ວຍແມ່ຍິງອີ່ນີ້ກັບອີ່ໜຶ່ງນັ້ນ ປ້າຢູ່ຖຽງຫຼັງນີ້. ໂດຍ. ສາທຸ ບຸນຄ້ຳບຸນຊູແມ່ນະ ກົກບາກນີ້ຄົ້ນລູກ ມັນບໍ່ຄົ້ນລົງໄປຖຽງ ຄົ້ນລົງຫັ້ນນະ ບໍ່ໄປບັກເລີຍນີ້. ແມ່ນະແລ່ນມາແຕ່ນາເທົ່າພຸ້ນ. ໂດຍ ແມ່ໄປເຮັດນາເຂົາ ປະຫຼານໄວ້ຢູ່ພີ້. ຄັນມັນລົງໃສ່ຖຽງກໍຊິຫຍໍ້ລົງເບື້ອງນີ້ ມັນຍາວ. ນີ້ກົກບາກຕົວກົ້ນນີ້ລູກ. ມາແລ້ວແມ່ນັ້ນ ບໍ່ແມ່ນໄຫ້ ແມ່ແຂງມາແຕ່ພຸ້ນເລີຍ ເຫັນກົກບາກຕົວນີ້ລົງ. ຄິດວ່າມັນລົງໃສ່ເຮືອນບໍ່? ຄິດວ່າລົງໃສ່ຫຼານ. ບາດນີ້ມືນຕາມັນຂົນເດ້ ທັງຂົນທັງລົມ ແລ່ນເລີຍແມ່ນະ. ກົກໄມ້ຂາດນຳຫຼັງ ປັດ ແລ່ນມາຈົນຮອດຫຼານມາແລ້ວ ເຫັນກົກໄມ້ນີ້ລົງວ່າຕະເອວເພງເອຢູ່ແມ່ນັ້ນ. ບັດມາແລ້ວ ອີແມ່ເຮົາຍັງຢູ່ ເຂົາວ່າ. ໂອ້ຍ ລູກເອີຍ ໂອ້ຍ ຄິດວ່າມັນລົງໃສ່ລູກຫຼານເຈົ້າຂອງເນາະ. ໂອ້ຍ ໂອ້ ເປັນຕາຢ້ານ. ເຊັດຕ້ອງຕ້ອງ. ມີແຕ່ຕົ້ນຍາງບໍ່ແຖວນີ້? ມີແຕ່ຕົ້ນຍາງຕະກີ້ນັ້ນລູກເອີຍ ພໍ່ແມ່ລາວ ຫາກເລົ່າຫຼິ້ນໄດ້ນີ້ເລີຍ. ໂດຍ. ມີແຕ່ທະຫານທີ່ວ່າເຊົ່າໃນນີ້ ຕະກີ້ເພິ່ນເວົ້າແຕ່ທະຫານປະຕິການ ມັນດົງເດ້ ມີຮອດທານ ມີຮອດກວາງ ມີຮອດລິ່ນ ມີຮອດອັນເບັ້ນ ຢູ່ໃນນີ້ນະ. ບາດນີ້ກໍແມ່ລະຖາງແຕ່ພຸ້ນລະລູກນະ ແຕ່ ໂດຍ ຫົວຂາວໆນັ້ນລະຖາງ ຂຸດຈ້າງເອົາມາກິນໝາກິນຫຍັງຈ້າງນະ ນາ ຈ້າງເຂົາເນາະ. ແຕ່ນາເກົ່ານັ້ນຂອງພໍ່ແມ່ນະ ເພິ່ນໃຫ້ 30 ໂດຍ 31 ເທິງນາຕົວບ້ານນັ້ນ ໄປດຳຢູ່ນີ້ໄຮ່ດຽວນະ. ແມ່ກໍໄປຕົວໄຮ່ຕົວນາດອກລູກ. ຄ້າຍໆວ່າອັນນີ້ມັນເປັນດົງເກົ່າເນາະ. ແລະຂ້າງໃຕ້ລະເຂົາເອີ້ນດົງຜີພົມ. ວ່າມີຜີພົມ. ດົງຜີພົມ ດົງບ້ານຕູມ ດົງໃຫຍ່ບ້ານຕູມຕະກີ້. ສະແດງວ່າເຂັດໄດ້ຫັ້ນເນາະ. ເຂັດ ດຽວນີ້ມັນບໍ່ເຂັດແລ້ວ. ບໍ່ ເປັນ ແປນເບິດລະ ແປນເບິດແລ້ວ. ໂດຍ. ມີແຕ່ຢາງ ເຂົາເຈົ້າຂີ່ ຄັນແມ່ນຍາມແລ້ງເຂົາເຈົ້າເມືອນີ້ກໍໄດ້ ຂອງຄົວເຂົາກໍຂວາມຂຶ້ນຄົວນະ. ລົດໃຫຍ່ໄປບໍ່ໄດ້. ຄັນວ່າລົດຈັກນະໄປໄດ້ ແມ່ບອກວ່າຄືລົດເຈົ້ານັ້ນລັດອອກ ເຂົາເຈົ້າໃຫ້ຮອດກ່ອນເຂົາ ພໍດີຊອດໃສ່ບ່ອນບ້ານເດື່ອເດ້ ບ່ອນ ຊອດໃສ່ກາຍບ້ານເດື່ອ ກາຍບ້ານເດື່ອ ກາຍປ້ຳນ້ຳມັນລູກ ຊອດວ່າງນັ້ນແຫຼະ. ບ້ານເດື່ອ. ບ້ານຕູມ ທາງ ໂອ້ ບ້ານຕູມ ບ້ານຕູມ ມັນຊິອອກທາງນັ້ນເລີຍ. ອອກຫັ້ນແຫຼະລູກເອີຍ. ໂພນຕູມ. ໂພນຕູມ ທ່ານເຈົ້າເມືອນີ້ກໍເຈົ້າກໍຊອດກ່ອນໝູ່ແຫຼະ. ໂດຍໆ ລົດຈັກນີ້ທາງງາມໄດ້ລູກເອີຍ. ຍາມນີ້ໄດ້ບໍ່? ດຽວໄດ້ ດຽວນີ້ກໍໄດ້. ໄດ້ຢູ່. ຊິລອງເບິ່ງກ່ອນ. ເຈົ້າເມືອໂລດລູກເອີຍ ເຊື່ອແມ່. ເມືອໂລດ ເຂົາເຮັດຄັນນາໃຫຍ່. ມັນບໍ່ໂຄ້ງເນາະ. ບໍ່ ໄມ້ໂຄ້ງ ແລ້ວໃຫ້ເຈົ້າໃສ່ເມືອຂົວ ຂົວກໍເຂົາເຮັດແປ້ນຄຳ ແປ້ນຂົວກໍຊ່ຳນີ້ແຫຼະ. ໂອ້ ຂົວກໍຊ່ຳນີ້ແຫຼະລູກ. ພໍດີລົມລົດໄຖ. ບໍ່ລົມ ບໍ່ລົມ. ໂອ້ ບໍ່ລົມ ບໍ່ລົດໄຖ. ລົມແຕ່ລົດຈັກຊ່ຳນີ້ນະ. ລົດຈັກ ອໍ ຊ່ຳນີ້. ເຂົາເຮັດໄມ້ແນ່ ມີຮາວຂ້າງແນ່. ໂດຍ ສຸດ ເມືອເຊື່ອແມ່ໂລດ. ເຈົ້າຢ່າເມືອທີ່ມັນວືນ ເມືອນີ້ກໍໄດ້. ພໍດີລົດຈັກຫຼີກກັນໄດ້. ເຮົາກໍບໍ່ເປັນຫຍັງ ເຮົາກໍບໍ່ແມ່ນຄົນພື້ນທີ່. ເວົ້າພື້ນນຳເຈົ້າ. ແຕ່ວ່າມື້ນີ້ຊິລອງເມືອເບິ່ງ. ເມືອໄດ້ລົດຈັກ. ເມືອເຈົ້າ ໂອ້ຍ ສະບາຍ. ຖ້າລົດ ຄັນຊິມາ ມາທາງນີ້ກໍຊິບໍ່ເບິ່ງອີກເນາະ. ໂດຍ. ເມືອທາງນີ້ລັດເມືອບໍ່ເບິ່ງ ງ່າຍກວ່າ. ຊອດທາງໂພນຕູມຫັ້ນແຫຼະລູກ ໂພນຕູມຫັ້ນ. ຖ້າມັນແນວເຂົາ ເຂົາຟືນເຂົາໄຟ ເຂົາເຮັດທາງນີ້ ທາງເດີນຄືທາງໃຫຍ່ເນາະ. ໂດຍ. ຄືທາງເຂົ້າບ້ານ ຖ້າແມ່ນຊິສຳບາຍ. ຖ້າພີ້ຊິໄປ ເຂົາຊິທ່ຽວກວ່າ ເນາະ. ເຂົາຊິທ່ຽວພີ້ກວ່າ ຕະຫຼາດກໍຢູ່ນັ້ນລູກ. ຕະຫຼາດກໍຢູ່ບ້ານຕູມຫັ້ນ ຕະຫຼາດວັນພຸດ ແຕ່ວັນພະຫັດລະຂຶ້ນມາໄລ່. ໂດຍ. ມັນກໍຈະເລີນຢູ່ໄດ໋. ພໍດີຂີ່ລົດມາກໍອ່ານຊື່ປ້າຍແຕ່ລະປ້າຍ ຄືໂພນຕູມ ໂພນຕູມ ເຫັນຊື່ຢູ່ ໃຫຍ່ນະເພິ່ນເນາະ. ແມ່ນ. ພັນປາຍ ພັນປາຍຫຼັງຄາ. ບ້ານໂພນຕູມນະ ມັນໃຫຍ່ເດ້ລູກເອີຍ ໃຫຍ່ສຸດບ້ານຕູມ. 1500 ປາຍ. ເຮົາໄປທາງລັດນີ້ມັນຊິພາໝູ່ບ້ານເຂົາໄປເລີຍບໍ່? ພາບ້ານ ພາບ້ານຕູມ. ແມ່ນ. ບໍ່ເຂົ້າ. ບໍ່ເຂົ້າບໍ່? ບໍ່ເຂົ້າ ເຂົ້າພີ້ ທາງເດີມນະມັນບໍ່ເຂົ້າບ້ານຕູມນະ. ອໍ ຖ້າລາວມານີ້ ຖ້າເຮົາມາກໍຍັງບໍ່ເຂົ້າ ມັນມີແວັກ ເຫັນບໍ່ ທາງປາກທາງເຂົ້ານະ. ໂດຍໆໆ. ມັນບ້ານໃຫຍ່ນະ ໃຫຍ່ບ້ານຕູມນະ. ລາວຊິພາພຽງນຳທາງຫຼວງນະ ທາງເດີມນະ ຊິພາ ບໍ່ ທາງໃຫຍ່ກໍ ຄຳແວະໄປພີ້ລະພາບ້ານຕູມ. ໂອ້ ຄັນມາທາງນີ້ນະພາ ພາ ໂອເຄ ພາບ້ານໃຫຍ່ເລີຍ ພາບ້ານໃຫຍ່ເລີຍ ທາງແບບທາງບ້ານແມ່ນີ້ແຫຼະ. ໂດຍ. ເຂົາເຈົ້າເຮັດສຸດ ສຸດອອກພຸ້ນແຫຼະລູກ. ພັນກວ່າ ຂອງບ້ານໃຫຍ່ເດ້ ເຈົ້າເຮັດຈະເລີນແຫຼະ. ບ້ານໃຫຍ່ ໃຫຍ່ກວ່າໝູ່ບ້ານຕູມ ບ້ານແມ່ກໍຍັງບໍ່ໃຫຍ່ນີ້ ຖືວ່າ 100 ປາຍນີ້ບ້ານແມ່. ເປັນເສັ້ນທາງໃໝ່ທີ່ເຮົາຕ້ອງໄດ້ລັດ ກໍບໍ່ໄດ້ໄກແລ້ວບັດນີ້. ບໍ່ໄດ້ໄກລູກ. ແຕ່ກ່ອນກໍໄກເຕີບ. ບັດນີ້ຄຳມັນນ້ອງຄຳຫຼ້ານະ ຍ້າຍໄປຢູ່ຫັ້ນ ແຮງລູກແຮງຈະລອຍມານັ້ນ. ລູກແຮງມໍ. ໂດຍ ໂດຍ. ລູກແຮງມໍ ແລະ ລົດຈັກກໍສຳບາຍ. ລົດຈັກ ລົດຈັກໄດ້ແຫຼະ ຄັນລົດໃຫຍ່ແມ່ກໍບໍ່ວ່ານຳ. ໄປບໍ່ໄດ້. ລົດໃຫຍ່ ມາຈອດຢູ່ພີ້ຄືເກົ່າແຫຼະ. ອັນຄຳແລ່ນໄປພຸ້ນໄດ້ເນາະ ແຕ່ທາງເສັ້ນ ທາງອັນນີ້ ເສັ້ນນີ້ລົງໄປພຸ້ນແລ້ວມັນຊິກວ້າງ. ກວ້າງກວ່ານີ້ລູກ ລົງລົດອັນ ແຕ່ມັນແຄບນະຫັ້ນ. ແມ່ນເນາະ. ແຕ່ຄົນທີ່ແຄບ ຄົນກໍແຄບ ທາງກໍແຄບ. ແມ່ໃຫ້ເວົ້າໃຫ້ ເຂົ້າໃຈກັນແຫຼະ. ຢ່າໃສ່ກ້ອງເດີລູກ ແອ່ນດິນໄດ້ ອັດບໍ່ລູກ. ອັດເດ້. ນັ້ນແຫຼະ ຢ້ານຮອດງູເນາະລູກ. ບໍ່ເປັນຫຍັງດອກ. ຄົນກໍແຄບນະລູກ. ກໍຊິຮູ້ຢູ່ດອກ. ເຂົາບໍ່ສູ້ຖືກັນສອງພາກນັ້ນ. ສອງພາກກໍບ້ານກໍໄຟນະ ມັນບໍ່ຖືກັນລູກ. ເອົາລະກໍຫຍັບຫາ ທາງແມ່ກໍຍັງກວ້າງຢູ່ ແລະລົງໄປພຸ້ນກໍລົ້ມລົດ ອັນນີ້ກວ້າງຢູ່ລູກ. ແມ່ນ. ໃຫ້ເຈົ້າຂີ່ ໃຫ້ເຈົ້າເມືອສັງເກດເບິ່ງເຈົ້າລົດຈັກ ແຕ່ຫຼັງຈາກນາແມ່ແລ່ນເມືອບ້ານຕູມນະ. ຊິກວ້າງໄປເລື້ອຍໆ. ກວ້າງ. ໂດຍ ໂດຍ ໂດຍ. ທາງກໍ ບ່ອນກວ້າງບ່ອນຮອມ. ທາງກໍສະອາດລູກ. ໂດຍ ເນາະ ມື້ນີ້ກໍບໍ່ໄດ້ມີຫຍັງຫຼາຍ ເພື່ອນພີ່ນ້ອງມາເປັນສະພານບຸນ ແລະໃຫ້ກຳລັງໃຈເພິ່ນ. ເພາະນ້ອງກໍໄດ້ຍິນ ກະເລື່ອງດິນຕອນຫຍ້າກໍຄືຊິໄດ້ຮຽບຮ້ອຍແລ້ວເນາະແມ່ເນາະ ໃກ້ແລ້ວບໍ່? ໂດຍ. ຄ້າຍໆວ່າຖ້າທີ່ເພິ່ນ ຖ້າຂັ້ນຕອນໃດ? ເພິ່ນວ່າຊິມາງົບປະມານກັນມື້ນີ້. ໂອ້ ລວບລວມກັນບໍ່? ຖ້າມາພ້ອມດຽວ ແລ້ວມານີ້ຊິຕົກລົງປົງໃຈ ແລ້ວກະຖ້າຂ້ອຍກໍແລ່ນເທິງ ທາງໃນບ້ານເພິ່ນ. ໂອ້ ຫັ້ນນະ. ໂດຍ ໂດຍ. ບາດນີ້ຖ້າຂ້ອຍຊິແລ່ນກ່ອນ ຖ້າຂ້ອຍກໍບໍ່ແລ່ນໄດ້ ຍັງບໍ່ມີຄວາມເຈົ້າແມ່ນບໍ່? ທາງນີ້ວ່າ ໂອ້ຍ ຈຸກແລ້ວ ພໍແລ້ວ ພໍ່ແມ່ເອີຍ ແຕ່ພັດວັນປັນມື້ກັນລູກເອີຍ. ໂດຍ. ຊິພັດວ່າມື້ອື່ນກໍມື້ອື່ນ ຖ້າຂ້ອຍກໍເຂົ້າຫາເພິ່ນບາດແລງ. ໂດຍ. ແລ້ວໃຫ້ເພິ່ນຢູ່ ຄຳວ່າເຮົາບໍ່ນັດບໍ່ພັດແລ້ວ ເພິ່ນກໍບໍ່ຢູ່ໄດ້ເນາະລູກ. ເພິ່ນກໍໄປວຽກແລ້ວ ຍາມໄຮ່ຍາມນາ. ແມ່ນ ວຽກໄດ້ລູກເອີຍ. ໂດຍ. ເພິ່ນແຮງບໍ່ມີລູກ. ບໍ່? ແນ່ ລູກຊາຍ ກໍຊ່ຳລູກຊາຍແຫຼະລູກ ເພາະບ້ານນະເພິ່ນບໍ່ມີແມ່ຍິງ ລູກສອງຄົນລະຜູ້ຊາຍເບິດ. ບັດຜູ້ນັ້ນກໍບັດບໍ່ມີ ມີແຕ່ລູກເຂີຍດຽວ ບັດໄປທຳງານ ບັດ ແມ່ນ ຕົວເອງເຮັດນາຫັ້ນນະ. ໂອ້ຍເນາະ. ແຕ່ວ່າຊ່ຳດຽວກັບແມ່. ໂດຍ ໂດຍ. ໃຜກໍໃຜກໍມັນໂລດ. ສະແດງວ່າຖືວ່າຮຽບຮ້ອຍແລ້ວ ພີ່ນ້ອງ ຍັງໄດ້ແຕ່ມື້ນັດກັນຄັກແນ່. ໂດຍ. ແລ້ວກະຖາມຫຼາຍຝ່າຍຫຼາຍຄົນວ່າ ງົບປະມານພໍຫຼືບໍ່? ບ່າວຫຍັງ ບ່າວແສນບໍ່? ບ່າວແສນ. ບ່າວແສນ. ບ່າວແສນລະຂຶ້ນໄປແມ່ເອີຍ. ໂດຍ. ມີຫຍັງແດ່ ທີ່ຕ້ອງເສຍບໍ່? ມານີ້ແຫຼະ ເພິ່ນເວົ້າວ່າຊິເຊັນ 10 ລູກເອີຍ. ຊິເຊັນ 10 ເລີຍ ໄດ້ຍິນວ່າເສຍຄົນລະເຄິ່ງບໍ່ແມ່? ໂດຍ. ເຈົ້າທີ່ດິນເພິ່ນເວົ້າລະວ່າໃຫ້ເສຍຄົນລະເຄິ່ງ. ຄົນລະເຄິ່ງ ຄ່າຫຍັງ? ຄ່ານາຍບ້ານ. ຄ່ານາຍບ້ານນະບໍ່? ຄ່ານາຍບ້ານ ຄ່າອັນນັ້ນແລ້ວ. ຖ້າເພິ່ນມາຊອກມາເຊັນປະທັບຕາໃຫ້ຫັ້ນເນາະ. ໂດຍ. ເທົ່າໃດເພິ່ນເອົາ? 5,000 ເນາະ. 5,000 ບາດ. ໂດຍ. ບາດ. 5,000 ບາດແລ້ວ. ເອົາຜູ້ດຽວເພິ່ນບໍ່ ຫຼືຫຼາຍ? ຊິມີຫ້ອງໃນນີ້ເນາະ. ໂດຍ. ເບິດ ເບິດໜ່ວຍເພິ່ນນັ້ນແຫຼະ. ໂດຍ. ເບິດກຸ່ມ ແບບຖ້າເຈົ້າເຄີຍເຮັດໃນລູກແມ່ກໍບໍ່ເຄີຍຜ່ານ ຄືວ່າແມ່ກໍໄດ້ລູກເນາະ. ແລະແອ່ນດິນ ຊັ້ນກໍບອກວ່າຢ່າອັດຄລິບໄວ້ລູກ ຢ່າມັນຮອດເພິ່ນ ແອ່ນດິນ. ບາດນີ້ແຫຼະ ເບິດ ຊຸມເພິ່ນເອງແຫຼະ. ສະແດງວ່າແຖວເຂດນີ້ເພິ່ນກໍເອົາສ່ຳນີ້ໄປເນາະ ກໍບໍ່ໄດ້ວ່າກັນ. ມັນແລ້ວແຕ່ບາງພື້ນທີ່ ກໍຄືກັບບ່ອນຊື້ຂາຍຫັ້ນແຫຼະ. ບາງໝ່ອງກໍຖືກ ບາງໝ່ອງກໍແພງ ທຳມະດາໄປພີ່ນ້ອງ. ແຖວນີ້ມັນອາດຈະເປັນເຂດເສດຖະກິດແດ່. ບາດນີ້ ກໍເຂົ້າໃຈເພິ່ນຢູ່. ອັນນີ້ກໍແມ່ນັ້ນໄປເວົ້ານຳເຈົ້າຂອງທີ່ດິນນະ ແພງກໍແມ່ນລູກເອີຍ ແຕ່ແພງກໍແມ່ນ ບໍ່ແພງກໍແມ່ນແຫຼະ ເພິ່ນຢາກໄດ້ເປັນແສນພຸ້ນແຫຼະ. ແລ້ວບາດນີ້ແຫຼະເພິ່ນລະຫັກລົງມາຄ່າຊ່ວຍເຫຼືອ ຄືເພິ່ນຄິດເຫັນແມ່ຊ່ວຍມັນ. ໂດຍ. ເພິ່ນກໍຢາກຊ່ວຍຫັ້ນນະ. ເພິ່ນກໍໄດ້ 50,000 ນະ. ປົກກະຕິເພິ່ນຍັງໄດ້ແສນພຸ້ນແຫຼະ. ໂອ້ ແສນປາຍພຸ້ນແຫຼະ. ໂອ້. ດິນອັນນີ້ມັນແພງຢູ່ແລ້ວ. ທີ່ເຂົາຝັງຫຼັກອ້ອມນະ ເຂົາຊື້ນະ 200,000 ປາຍພຸ້ນ. ເຂົາກໍຊິເພື່ອອະນາຄົດເນາະ ເສັ້ນທາງນີ້ອາດຈະເປັນ ໂດຍ ໄປມາສະດວກ. ເຂົາຂາຍ ຕະກີ້ ກີ້ເຂົາກໍເຈົ້າໃຫ້ແມ່ ແມ່ກໍບໍ່ມີ. ໂດຍ ໂຕນັ້ນກໍເຂົາເຈົ້າໃຫ້ແມ່. ແມ່ກໍອຶ້ງໄວ້ແນວນີ້ແຫຼະລູກເອີຍ ອຶ້ງໄວ້ເລີຍ. ໂດຍ ບໍ່ຈັກວ່າບຸນວາດສະໜາຜູ້ນີ້ຊິຈອງມາລູກເອີຍ ເນາະ. ແລະແມ່ກໍບໍ່ມີແດ່ຫັ້ນນະ. ໂດຍ ໂດຍ ເຂົາກໍຫວັງດີກັບແມ່ແດ່ ບາດນີ້ຫວັງດີແລ້ວແມ່ພັດວ່າ ແມ່ພັດລູກຫຼາຍຄົນ ລາງເທື່ອເຂົາເອົາລູກເອົາເມຍມາປູກ ມັນບໍ່ມີເນາະລູກ. ໂດຍ ພັດແມ່ກໍຢາກປຸກເຮືອນໃຫ້ມັນລະມື້ຊິຈະເລີນ. ແມ່ນແຫຼະ. ອະນາຄົດບໍ່ແນ່ບໍ່ນອນເນາະ ແຖວນີ້ອາດຈະຈະເລີນ ລູກຫຼານເຮົາກໍຢາກປຸກເຮືອນປຸກຊານ. ອັນນີ້ກໍດິນເຂົາເຈົ້າ ນັ້ນກໍໄດ້ລູກເອີຍ. ໂອ້ ແມ່ນດິນແມ່ໄດ້ ດິນຖຽງຫຼັງນັ້ນ. ບໍ່ ດິນແມ່ໂທດ ອົວຫ້ອມແລ້ວ. ເພິ່ນອະນຸຍາດໃຫ້ປຸກບໍ່ອັນ ແມ່ຂໍລູກເອີຍ. ບາດນີ້ເພິ່ນວ່າຊົ່ວຄາວ ແມ່ນຫຍັງຜິດພາດມາກໍຂຶ້ນກັບແມ່ນີ້ ແມ່ບໍ່ໃຫ້ເຈົ້າເປັນຫ່ວງ. ແມ່ຮັບຜິດຊອບ. ເນາະ ແມ່ຮັບຜິດຊອບ. ບາດນີ້ແມ່ລະເວົ້າວ່າ ຂໍຢູ່ ຂໍບໍ່ເອົາທີ່ດິນເນາະລູກ. ບໍ່ໄດ້ເອົາທີ່ດິນ ຂໍຢູ່ຊື່ໆ ຢູ່ຊື່ໆ ຕາມສາທາງພຸ້ນແລ້ວ. ໂດຍ ເຂົ້າໃຈຕົງກັນ. ແມ່ຂໍທຸກຢ່າງດອກແມ່ນະ. ໂດຍ ບໍ່ໃຫ້ຄາໂຕໃດແມ່ເວົ້າໄດ້ຫັ້ນນະ. ໃຄແຕ່ວ່າເພິ່ນມີນ້ຳຈິດນ້ຳໃຈຄົນທາງນີ້ເພິ່ນວ່າ ແຕ່ລະບາງຄົນນີ້ ຫ້ວຍ ເຫັນ ເຂົາບໍ່ໃຫ້ຢູ່ແນ່ເນາະ. ໂອ້ຍ ເລື່ອງຂອງເຈົ້າແຫຼະ. ຄຳເຈົ້າເອົາມາ ແຮ່ງນ້ອງຊິໄດ້ດິບໄດ້ດີນີ້ ໂອ້ຍ ຈະຊິຢູ່ໃສກໍຢູ່ ແລ້ວເຂົາຊິວ່າບາງຄົນ. ແມ່ນ ແຕ່ວ່າທາງນີ້ ຈັ່ງວ່າຖ້າເຈົ້າມາແນວນີ້ ຄຳວ່າຄົນເຂົາມາ ເຂົາເວົ້າແນວນັ້ນແນວນີ້ ຖ້າເຈົ້າບໍ່ໃຫ້ເອົາໃຈໃສ່ເຂົາ ໂດຍ ຂອງມັນເຂົາມາເຍີ້ຍ ເຍີ້ຍແມ່ ແລ້ວກໍເຍີ້ຍມັນ. ຢ້ານໄດ້ດັບໄດ້ດີລູກເອີຍ ແມ່ບອກໄວ້ຫັ້ນນະ. ໂດຍ ແຕ່ລາງຄົນກໍວ່າ ໂອ້ຍ ຢູ່ນຳຂ້ອຍແນວນັ້ນແນວນີ້ ບໍ່ໃຫ້ເອົາໃຈໃສ່ເຂົາ. ເຂົາວ່າຢູ່ນຳເຂົາ ເຂົາຄືບໍ່ເບິ່ງ ຄືບໍ່ລ້ຽງ. ໂດຍ ຫັ້ນນະ ຄົນລາງຄົນມັນຢາກເວົ້າເນາະ. ທຳມະດາເນາະ. ແລະບໍ່ໃຫ້ໃສ່ໃຈຫັ້ນນະ. ແຕ່ລະຄົນມັນກໍບໍ່ຄືກັນຢູ່ແລ້ວເນາະ ມັນກໍມີເບິດຊຸໝ່ອງນັ້ນແຫຼະ. ແມ່ນນັ້ນແຫຼະລູກເອີຍ ແມ່ນ ຕັ້ງແຕ່ເຮົາປ່ອຍວາງ ປ່ອຍວາງ ເຮົາບໍ່ສົນໃຈ ເຮັດຄືບໍ່ໄດ້ຍິນກໍພໍ. ແມ່ນ ເນາະ. ເອົ້າ ມື້ນີ້ຊິພຽງເທົ່ານີ້ກ່ອນແມ່. ຂອບອົກຂອບໃຈເບິດສູ່ຜູ້ສູ່ຄົນເດີ. ຂອບອົກຂອບໃຈແມ່ເພິ່ນອີກເທື່ອໜຶ່ງ ແມ່ຄຳແສນ ແມ່ຄຳແສນ ທີ່ເພິ່ນ ພາແມ່ເວົ້າລູກເຈົ້າ. ໂດຍ ຂອບອົກຂອບໃຈແມ່ຄຳແສນ ແມ່ຄຳແສນ ຢູ່ດີມີແຮງ ຢູ່ດີມີແຮງ ເຈັບຢ່າໄດ້ ເຈັບຢ່າໄດ້ ໄຂ້ຢ່າມີ ໄຂ້ຢ່າມີ ສຸຂະພາບແຂງແຮງ ສຸຂະພາບແຂງແຮງ ບຸນຮັກສາ ບຸນຮັກສາ ເທວະດາຄຸ້ມຄອງ ເທວະດາຄຸ້ມຄອງ ສາທຸ. ໂອ້ ສຸດຍອດແຫຼະເນາະ. ບັດນັ້ນກໍຊິໄດ້ເດີນທາງກັບກ່ອນເດີ ບາດນີ້ຄືຊິບໍ່ໄດ້ຢູ່ ເພາະວ່າບ່າວນ້ອງກະຢ້ານເມືອເຮືອນຄ່ຳ ເພາະວ່າມື້ກ່ອນເມືອພໍດີມືດ 6 ໂມງ 7 ໂມງພໍດີ ເພາະວ່າເຮົາຄາໝ່ອງຝົນນັ້ນແຫຼະ. ແມ່ນ ບໍ່ໄດ້ກາຍເມືອງຊົນ ແຕ່ວ່າເຮົາກໍລັດເຂົ້າຊ່ວງບ້ານດົງນ້ອຍ ວັງນ້ອຍເດ້. ໂດຍ ບ້ານດົງນ້ອຍມັນກໍເລີຍແບບ ດົງນ້ອຍຫົວຄຳນີ້ບໍ່ລູກ? ແມ່ນ ມັນກໍເລີຍໄກແດ່. ທາງບໍ່ດີ ແຕ່ວ່າມັນກໍໄກ. ກໍຄືແບບນີ້ແຫຼະ ຄັນຮູ້ແບບນີ້ເຮົາກໍຊິລັດແບບນີ້ ແຮ່ງຊິໄກກວ່າບາດນີ້. ເອົ້າ ຂອບໃຈຫຼາຍໆ ອ້າຍຄຳຫຼາ ແລ້ວກະແມ່ປະເສີດເນາະ. ໂດຍ.